ບາຍດີ ມື້ນີ້ເຮົາຈະມາເບິ່ງການຕັ້ງຄ່າຂອງເຄື່ອງສະແກນ. ກ່ອນອື່ນກໍຕ້ອງເປີດໂຕສະແກນຂຶ້ນມາກ່ອນ. ການຕັ້ງຄ່າກໍຂຶ້ນກັບລຸ້ນຂອງແຕ່ລະເຄື່ອງສະແກນອີກ. ນອກຈາກນັ້ນກໍຂຶ້ນກັບອັນເຈ້ຍມາສເຕີເນາະ ທີ່ວ່າເຮົາເກີດການພິມຫັ້ນ ຕ້ອງໄດ້ຕັ້ງຄ່າ ແລະ ທົດລອງເບິ່ງ. ສິ່ງທີ່ຈະຕ້ອງໄດ້ເບິ່ງຄືນຕື່ມອີກກໍແມ່ນມາເບິ່ງຢູ່ບ່ອນຂອບເຈ້ຍນີ້. ການຕັ້ງຄ່າກໍຈະມີຢູ່ບ່ອນເຊັດຕິງນີ້ເນາະ. ທຳອິດກໍແມ່ນໃຫ້ເລືອກວ່າການຕັ້ງຄ່າຂອງເຮົານີ້ຊິເປັນເອກະສານທົ່ວໄປ ຫຼື ຊິເປັນຮູບພາບ. ອັນນີ້ກໍບໍ່ມີຜົນປານໃດເນາະ ໃນການຕັ້ງຄ່າ ເລືອກແບບຕົວໃດກໍໄດ້. ເຈ້ຍທີ່ເຮົາຈະສະແກນກໍຕ້ອງໄດ້ເລືອກເປັນຄ່າ A4 ແລະ ສີກໍແມ່ນໃຫ້ເລືອກເປັນຂາວດຳເນາະ black and white. ແລ້ວກໍ resolution ນີ້ໝາຍເຖິງວ່າຄວາມລະອຽດຕໍ່ພິກເຊວນີ້ເນາະ dot per inch ນີ້ ເຮົາກໍເລືອກເອົາ 300 ຄູນ 300 ມັນມາດຕະຖານແລ້ວເນາະ. ມາເບິ່ງຄ່າເຊັດຕິງທາງໃນ ໜ້າທຳອິດນີ້ແມ່ນເບສິກ ນີ້ແມ່ນຖືວ່າຕາມທີ່ໄດ້ອະທິບາຍໄປຂ້າງຕົ້ນເມື່ອກີ້ນີ້ເນາະ. ໜ້າທີສອງ ໂຕນີ້ກໍຕ້ອງໄດ້ເອົາໃຈໃສ່ໜ້ອຍໜຶ່ງເນາະ ຕ້ອງໃຫ້ໂຟໂລຕາມໂຕນີ້ເລີຍ ກໍຄືອັນທຳອິດນີ້ໃຫ້ຕິກເນາະ skip blank page. ໂຕທີສອງກໍ auto deskew ໝາຍເຖິງວ່າໃຫ້ຕິກສອງອັນນີ້ເນາະ. ໂຕນີ້ແມ່ນການຕັ້ງຄ່າຂອງຍີ່ຫໍ້ Brothers ADS 1800W ເຊິ່ງ 3000 ກໍຄືກັນເນາະ 3300 ແລະ ຂ້າມສອງເມນູ ແລະ ມາເບິ່ງເມນູໂຕທີຫ້າເນາະ ໃຫ້ຕິກ ໝາຍຄວາມວ່າໃຫ້ເອົາພື້ນທີ່ເປັນສີຫັ້ນອອກ ແລ້ວກໍໂຕທີຫົກກໍໃຫ້ edge fill ໂຕນີ້. ການຕັ້ງຄ່າໂຕ edge fill ນີ້ຕ້ອງໄດ້ຄລິກເຂົ້າໄປໃນ ການຕັ້ງຄ່າໂຕນີ້ຈະໄດ້ເອົາໃຈໃສ່ ມີແຕ່ວ່າເບື້ອງຊ້າຍນີ້ຈະໃຫ້ເປັນ 0.3 ມິນລີແມັດເນາະ ເບື້ອງຂວາເປັນ 0.2 ແຕ່ຄັນວ່າການຕັ້ງຄ່າຂອງຄອມພິວເຕີເຮົາເປັນນິ້ວເນາະ ເປັນອິນຊ໌ ໂຕນີ້ກໍຕ້ອງໄດ້ເບິ່ງຄືນ ໂຕນີ້ອາດຈະເປັນ 0.011 ອັນນີ້ກໍຕ້ອງໄດ້ໄປເບິ່ງຕົວຈິງເນາະ. ຄລິກອອກໄປ ຖືວ່າໜ້າທີສອງແມ່ນຕັ້ງຄ່າປະມານນີ້ເນາະ ຕ້ອງໄດ້ເອົາໃຈໃສ່ແທ້ໆໂຕນີ້. ໜ້າທີສາມກະບໍ່ໄດ້ມີຫຍັງເນາະ ບໍ່ໄດ້ຕັ້ງຄ່າແມ່ນຫຍັງ ກໍຄືໄປຕາມໂຕນີ້ເລີຍ. Color tone adjustment ນີ້ກໍບໍ່ໄດ້ແປງຫຍັງ. ອັນນີ້ແມ່ນເຮົາຕັ້ງຄ່າຄວາມເຂັ້ມ ເວລາເຮົາສະແກນເຂົ້າໄປ ຈະໃຫ້ມັນເຂັ້ມມັນຈາງ ເຮົາກໍມາປັບຢູ່ນີ້ຕື່ມ ຈະໃຫ້ມັນໃສຂຶ້ນ ຫຼືວ່າໃຫ້ມັນມີຄວາມຄົມ ມີຄອນທຣາສກັນຫັ້ນ ກໍສາມາດມາປັບຕື່ມ. ໂຕນີ້ເຮົາບໍ່ໄດ້ປັບຫຍັງເນາະ ໂຕນີ້. ໜ້າທີສີ່ກໍບໍ່ໄດ້ມີຫຍັງ ຖືວ່າບໍ່ໄດ້ຕັ້ງຄ່າຫຍັງ. ໜ້າທີຫ້າກໍບໍ່ໄດ້ຕັ້ງຄ່າແມ່ນຫຍັງເນາະ. ຖືວ່າການຕັ້ງຄ່າກໍຊິມີປະມານນີ້. ສະນັ້ນຕ້ອງໄດ້ເອົາໃຈໃສ່ຢູ່ບ່ອນໜ້າທີສອງເນາະ ກໍຄືມີເມນູທີໜຶ່ງ ທີສອງ ແລ້ວຂ້າມສາມ ສີ່ ແລ້ວມາຫ້າ ຫົກ ແລ້ວໂຕທີຫົກນີ້ຕ້ອງໄດ້ເອົາໃຈໃສ່ບ່ອນນີ້ເນາະ 0.3 ມິນລີແມັດ ເບື້ອງຂວາມັນ 0.2 ໂຕນີ້ຕ້ອງໄດ້ເອົາໃຈໃສ່ແທ້ໆ. ຈາກນັ້ນເຮົາກໍຄລິກໂອເຄ ການຕັ້ງຄ່າຂອງເຮົາກໍຈະຖືກເຊບໄວ້ເນາະ. ສົມມຸດວ່າຊຸດໜ້າເຂົ້າມາ ເຮົາກໍສາມາດເລືອກຕົວພຣີເຊັດຕົວນີ້ ແລ້ວກໍສາມາດເຂົ້າໄປສະແກນໄດ້ເລີຍ. ການຕັ້ງຄ່າກໍມີປະມານນີ້. ຂໍຂອບໃຈ.